ເວົ້າບໍ່ໄດ້ແລ້ວ. ຂ້າພະເຈົ້າກໍບໍ່ຮູ້ຈັກດອກວ່າ ສປປ ລາວມາສອນ, ບໍ່ແມ່ນດອກ, ຕາມເບິ່ງນີ້ ມັນກໍບໍ່ໄດ້ມາຕໍ່ຕ້ານການເມືອງ, ມີແຕ່ມັນມາເວົ້າແຕະຕ້ອງຕາມໃຈຄົນບາງຄົນຊື່ໆ. ມັນມາເຮັດຄອນເທັນຕາມໃຈເຈົ້າຊື່ໆ. ແຕ່ວ່າເຈົ້າໄປເອົາເລື່ອງອັນນັ້ນນະ ຟູດສະແຕັມມາເປັນບັນຫາຂອງອາເມລິກາ. ເຈົ້າໄປເອົາຟູດສະແຕັມມາເປັນບັນຫາເລື່ອງອາເມລິກາ, ເຮັດໃຫ້ເຂົາເຫັນວ່າຄົນລາວນີ້ພາກັນກິນຟູດສະແຕັມກັນເບິດແຫຼະ. ອາເມລິກາມັນກໍຮູ້ຄວາມລາວເນາະ, ຜິດຖຽງກັນເລື່ອງຟູດສະແຕັມ. ທີ່ຈິງແລ້ວບໍ່ມີ ພີ່ນ້ອງ. ເຈົ້າຊິຂາກຸດແຂ້ງຂາດ, ເຈົ້າຊິເສຍອົງຄະ, ເຈົ້າຊິໄປເຮັດວຽກບໍ່ໄດ້, ເຈົ້າບໍ່ມີຜົນກະທົບ. ຫາກແຕ່ວ່າໃນການາດາ, ຂ້າພະເຈົ້າຊິຍົກຕົວຢ່າງເດີ, ຍົກຕົວຢ່າງ ຫວ່າງ 4-5 ປີຄືນຫຼັງ, 10 ປີຄືນຫຼັງນີ້ແຫຼະ, ມີຄົນທີ່ວ່າມາຢູ່ນີ້ບໍ່ເຄີຍເຮັດວຽກ, ເຮັດວຽກກ້ອງໂຕະ, ເຮັດການກ້ອງໂຕະ, ບໍ່ແຈ້ງ, ບໍ່ດີແຄລລາຍໄດ້, ບໍ່ແຈ້ງລາຍໄດ້. ຂ້າພະເຈົ້າຊິປຽບທຽບໃຫ້ເດີ, ກໍບໍ່ໄດ້ມີຜູ້ໃດໄປຟ້ອງດອກ, ບໍ່ແຈ້ງລາຍໄດ້. ຢູ່ຈົນວ່າຮອດ 20 ປີແລ້ວລະເມືອເມືອງລາວ ກໍຍັງກິນເງິນແວວແຟຢູ່, ກິນເງິນບຽງແນດຢູ່ຫັ້ນແຫຼະ. ກໍບໍ່ຫຼາຍດອກ, ຕັ້ງແຕ່ກ່ອນເຂົາໃຫ້ປະມານ 700-800 ເນາະ, ແຕ່ກ່ອນ 700-800 ຕໍ່ເດືອນ, ເພິ່ນກໍກິນ, ເພິ່ນເມືອຢູ່ເມືອງລາວເພິ່ນກໍກິນ, ເພິ່ນກໍເຊັນຊື່ປະໄວ້ຢູ່ນີ້, ບໍ່ແຈ້ງເຂົາໃດ. ໄປຢູ່ເມືອງລາວ 20 ປີ ກິນເງິນເຂົາຫັ້ນນະ 20 ປີ, ຍັງກິນເງິນເຂົາຢູ່ໃດ, ລູກເປັນຜູ້ຮັບເອົາ. ກັບມາບາດນີ້ເຂົາໄໝໄດ້ບາດນີ້ນະ, ເຂົາໃຫ້ໃຊ້ຄືນເບິດໄດ້ບາດນີ້ນະ. ໃນເມື່ອເຂົາສອບໄດ້ແລ້ວວ່າເຈົ້າເມືອຢູ່ເມືອງລາວ, ເຈົ້າເປັນຫຍັງປະກິນເງິນອັນນີ້? ເງິນເພິ່ນກໍໄປຊື້ເຮືອນປຸກຊານໄວ້ຢູ່ລາວເບິດແລ້ວ, ເພິ່ນເອົາໄປນັ້ນ, ລາຍໄດ້ແຕ່ເພິ່ນແຕ່ລະເດືອນ ເພິ່ນໄປປຸກເຮືອນໄວ້ຢູ່ພຸ້ນ. ກັບມາເຂົາໄໝ, ເຂົາໄໝ 60,000 ພີ່ນ້ອງ, 60,000 ດອນໄດ໋ພີ່ນ້ອງ, ເຂົາໄໝນະ, ໃນ 20 ປີເຂົາໄໝ 60,000 ດອນ. ຖ້າບໍ່ໃຊ້ຕິດຄຸກ. ອັນນັ້ນແມ່ນເຈົ້າຊື່ສັດບໍ່? ເຈົ້າບໍ່ໄດ້ຊື່ສັດ, ເຈົ້າຂີ້ຄົດທໍລະຍົດ. ເຈົ້າສວຍໂອກາດ, ເຈົ້າ abuse ແມ່ນບໍ່ພີ່ນ້ອງ? ຄັນເປັນແບບນັ້ນ ເຈົ້າຊິພ້ອມທາງໃດລະ? ເອົ້າ ຊິພ້ອມທາງໃດຄັນເປັນແບບນັ້ນ? ກໍລະນີນັ້ນພີ່ນ້ອງຊິພ້ອມທາງໃດ? ມື້ນີ້ຜ່ານໄປເດີ, ອັນນີ້ຂ້າພະເຈົ້າຍົກຕົວຢ່າງ. ຄັນມັນແທງໃຈດຳມັນກໍເວົ້າ, ຂ້ອຍວ່າມັນແທງໃຈດຳຄົນລາວເດ້. ມັນແທງໃຈດຳຄົນບາງຄົນເດ້ນີ້ນະ. ໃຫ້ຄິດເອົາ, ມັນແທງໃຈດຳ. ເພາະວ່າບາງຄົນກໍເຮັດແນວນັ້ນອີ່ຫຼີ, ສວຍໂອກາດ. ຄັນຜູ້ບໍ່ໄດ້ເຮັດກິນແບບບໍລິສຸດນີ້ ບໍ່ມີຫຍັງກະທົບພີ່ນ້ອງ. ແຮນດີແຄັບກໍກິນແຮນດີແຄັບ, ເຮັດວຽກບໍ່ໄດ້ກໍກິນ, ສະໄໝເຮັດວຽກບໍ່ໄດ້ກໍເປັນເລື່ອງປົກກະຕິ. ນາງເອັມຄີບໍ່ສາມາດໄປປ່ຽນກົດໝາຍອາເມລິກາໄດ້ດອກ, ເຊື່ອນີ້. ເອົາລະ ຈົບ. ອັນນີ້ຂ່າວທີ່ໃຫ້ຟັງ ແລະ ຂ້າພະເຈົ້າກໍເວົ້າໃຫ້ຟັງ. ຄັນການາດານີ້ ເຈົ້າໄປເປັນແບບນັ້ນ ເຂົາໃຫ້ໃຊ້ຄືນໄດ໋. ລະວັງໄດ໋, ເຮັດໄປເຮັດມາ ບາດອີນາງເອັມຄີຂຶ້ນສານແຫຼະ ມັນລາກຂຶ້ນໄປນະ, ມັນເອົາເລື່ອງພວກເຈົ້າໄປເປີດເຜີຍ ຫຼືວ່າອາເມລິກາຍົກຕົວຢ່າງຂຶ້ນມາເປີດເຜີຍນີ້ ພວກເຈົ້າທີ່ໄປຟ້ອງນັ້ນນະ ພວກເຈົ້າຊິຕິດດາງແຫໄປນຳເດີ. ອີຕາທຳລະແຮ່ງຈອບຢູ່ແລ້ວ. ລະວັງໄດ໋. ເຈົ້າຄິດວ່າປຽບເຈົ້າ ກຽດເຈົ້າ ທີ່ເຂົາດູຖູກ ເຈົ້າຢາກໄປຟ້ອງເພື່ອດູຖູກ, ແຕ່ວ່າພວກບໍ່ຖືກຫັ້ນນະ ໃນຈຳນວນທີ່ບໍ່ດີໃຈຫັ້ນນະ ອາດຈະຖືກຕ້ອງກໍມີ. ຢ່າເວົ້າລຸງປ່ອຍ, ບໍ່ກ່ຽວ, ລຸງອະທິບາຍ. ລຸງບໍ່ໄດ້ຢ້ານຜົນກະທົບຫຍັງເລື່ອງນີ້ນະ, ເພາະລຸງເວົ້າຄວາມຈິງເດ້, ເວົ້າຄວາມຈິງເດ້. ລຸງຈະບໍ່ປິດປາກໄດ້ແນວນີ້ນະ. ລຸງປຽບທຽບໃຫ້ເຫັນ. ສົມມຸດຕົວຢ່າງ ພວກທີ່ບໍ່ພໍໃຈໄປຟ້ອງ, ໄປຟ້ອງນີ້ກໍວ່າຊະນະມັນແນ່ນອນແຫຼະ, ອີນີ້ມັນເວົ້າຢຽດຖູກກູ, ດູຖູກວ່າກູກິນເງິນແວວແຟແລ້ວ ດູຖູກວ່າຊັ້ນໄປ. ສຸດທ້າຍພີ່ນ້ອງຟ້ອງກັນໄປ, ເອົາເລີດເຊີນໂລດເດີ ຟ້ອງກັນໄປ. ຂຶ້ນສານປຶບ ນາງນີ້ລາວກໍຊິຫາຕົວຢ່າງມາທີ່ລາວມີ, ລາວກໍຊິມີທະນາຍຄວາມ, ລາວກໍຊິມີພີ່ນ້ອງຂອງຜົວ ມາປົກປ້ອງ, ມາຍົກຕົວຢ່າງປະເດັນຂຶ້ນມາ, ຍົກຕົວຢ່າງຂຶ້ນມາ. ພວກນັ້ນກໍຊິເອົາຕົວຢ່າງມາ. ບາດນີ້ເຂົາກໍຊິໄປສອບຄົນອື່ນໆຄຽງຂ້າງທີ່ວ່າ abuse ຫັ້ນນະ ເຂົາຊິຍົກຂຶ້ນມາ ແລ້ວມັນຊິຖືກເປີດເບິດ ມັນຊິກະທົບໄປເບິດເດີພີ່ນ້ອງເດີ. ຂ້າພະເຈົ້າວ່າກິນເງິນ welfare ນະ ກິນເງິນ food stamp ນະ ຮີດມິດດີກວ່າ ກັບຜູ້ໃດເຮັດງານກ້ອງໂຕະ ໄປເຮັດວຽກຮ້ານອາຫານ ແລ້ວມາກິນເງິນ food stamp ຢູ່ບ້ານຫັ້ນນະ ລະວັງເດີ ອີຕາທຳຈັບຕາທີ່ສຸດພີ່ນ້ອງ. ອັນນີ້ນະ ຂ້າພະເຈົ້າມີຄົນເຮັດວຽກຢູ່ໃນຫັ້ນຮູ້ຈັກ. ແລ້ວເຈົ້າກິນເງິນ food stamp ແລ້ວໄປເຮັດວຽກກ້ອງໂຕະຢູ່ຮ້ານອາຫານນະ ຫຼືວ່າໄປເກັບໝາກໄມ້ຫັ້ນນະ ອັນນັ້ນແຫຼະອີຕາທຳຊິຈັດການ ອີຕາທຳຊິກວາດລ້າງ. ອີຕາທຳຊິກວາດລ້າງ ລະວັງ ລະວັງເດີ ພວກເຈົ້າຢ່າເອົາປະເດັນນ້ອຍໆນີ້ນະ ເອົາປະເດັນຊີໂບຊີໄບ້ນີ້ຂຶ້ນມາໃຫ້ເປັນປະເດັນໃຫຍ່ ພວກເຈົ້າຢ່າເຮັດ. ຄັນປະເດັນການເມືອງທີ່ມີຜົນກະທົບຕໍ່ພວກເຈົ້າ ພວກເຈົ້າພັດບໍ່ເຮັດ. ຄືປະເດັນທີ່ເຂົາມາໂຄສະນາຊວນເຊື່ອລັດທິຄອມມິວນິດມາກວມຫົວເຈົ້າໃນອາເມລິການີ້ ພັດພາກັນປິດປາກຢູ່. ຂ້າພະເຈົ້າເຫັນຮອດຜູ້ເຖົ້າ ເຖົ້າຫົວງອກດອກຫົວບານອອກມາດ່າມາປ້ອຍກັນຄົນລາວນັ້ນ ບໍ່ອາຍເຂົາບໍ່? ວ່າກູກິນ food stamp ມັນພູດຜິດຫົວໃຜ? ຜູ້ໃດຊິໄປເວົ້າເຈົ້າ? ຜູ້ໃດຊິໄປຮູ້ວ່າເຈົ້າກິນ food stamp? ບໍ່ມີໃຜຮູ້ໄດ້ ຄັນເຈົ້າບໍ່ປາກໂປ້ງຂຶ້ນມາເອງ ແມ່ນບໍ່ລະ? ມີຜູ້ໃດ ລັດຖະບານເຂົາກໍປິດລັບ ເຂົາບໍ່ໄດ້ເປີດເຜີຍເຈົ້າໃດ ແຕ່ພວກເຈົ້າພາກັນເປີດກັນຂຶ້ນມາເອງ ແລະເຂົາກໍຊິໄປເຫັນເບິດ. ຢູ່ບໍ່ຢູ່ນະພີ່ນ້ອງ ກົບຕາຍຍ້ອນປາກ ຄັນຄາກຕາຍຍ້ອນສຽງ ຮ້ອງເອບເອບເອບຂຶ້ນມານະ. ມາຮ້ອງເອບເອບຂຶ້ນມາວ່າຕົວເອງຖືກ ຢ່າໃດ ຂ້າພະເຈົ້າຍົກຕົວຢ່າງແລ້ວເດ້. ອັນນີ້ຄົນລາວການາດາເດີນີ້ເດີ ເຂົາໃຫ້ໃຊ້ 60,000 60,000 ໄດ໋ ເຂົາໃຫ້ໃຊ້ໄດ໋. ລູກຜູ້ເຮັດນັ້ນກໍໄດ້ໃຊ້ນຳ ແມ່ເປັນຄົນເຮັດ ລູກເປັນຜູ້ accomplice ໃຊ້ນຳກັນທັງສອງ ແລ້ວກໍຕັດສິດລູກອີກ ສານເຂົາຕັດສິນໄດ໋. ເຂົາຄົ້ນພົບ 10 ປີ 20 ປີ ເຂົາຈັ່ງພໍ້ ເຂົາຈັ່ງເຫັນເດີ. ຄັນວ່າມີເບື້ອງຫຼັງຫັ້ນລະວັງ. ບາງຄົນນີ້ກິນເງິນແລ້ວລະໄປເຮັດວຽກກ້ອງໂຕະນະ. ເອົ້າ ເຂົາຖາມວ່າ ກິນເງິນນີ້ເຈົ້າຢູ່ໄດ້ຈັ່ງໃດ? ເປັນຫຍັງເຈົ້າຈັ່ງມີເຮືອນ? ເປັນຫຍັງເຈົ້າຈັ່ງມີລົດ? ເຂົາຊິຖາມເບິດໃດ໋. ມັນຊິກ່ຽວກ້ອງໄປເບິດເດີພີ່ນ້ອງເດີ. ເຕືອນສະຕິກັນໄວ້ ຄັນວ່າມັນຖືກກໍຟັງ ບໍ່ຖືກແລ້ວກໍຕາມໃຈເດີ. Thank you. ມາເຂົ້າປະເດັນຈັບຕາຍີ່ປຸ່ນ ບໍ່ແມ່ນ ມາເຂົ້າປະເດັນທີ່ວ່າເດັກນ້ອຍລາວເປັນຫຍັງຈັ່ງບໍ່ຮູ້ຈັກ ບໍ່ຮູ້ຈັກຄວາມຈິງໃນລາວ ເປັນຫຍັງຈັ່ງເຂົ້າຂ້າງຣັດເຊຍ. ໄວລຸ້ນນັກສຶກສາປັນຍາຊົນໃນວຽງຈັນ ໃນບ້ານນອກເຂົາກໍບໍ່ວ່າປານໃດດອກ ແຖວນອກໄປແລ້ວກໍບໍ່ປານໃດ ແຕ່ໃນວຽງຈັນ ໄວລຸ້ນໃນວຽງຈັນເປັນຫຍັງຈັ່ງເຂົ້າຂ້າງອອກຂາລັດຖະບານ? ເປັນຫຍັງຈັ່ງປົກປ້ອງລັດທິຄອມມິວນິດນີ້? ເປັນຫຍັງຈັ່ງພ້ອມຣັດເຊຍ? ເປັນຫຍັງຈັ່ງວ່າຣັດເຊຍຖືກ? ເປັນຫຍັງຈັ່ງຍົກຍໍປໍປັ້ນວ່າຣັດເຊຍເກັ່ງແທ້? ນະ ເປັນຫຍັງຈັ່ງດູຖູກພີ່ນ້ອງທີ່ໜີຈາກປະເທດ? ເວົ້າວ່າບໍ່ມີແຜ່ນດອກແຜ່ນດິນ ເວົ້າວ່າອັນນັ້ນນະ ຂ້ອຍຂ້າອາເມລິກາ. ຖາມວ່າພີ່ນ້ອງທີ່ເຂົາດ່າພວກເຈົ້າວ່າເປັນຂ້ອຍຂ້າອາເມລິກາ ພວກຄົນລາວລ້ານຄົນໃນອາເມລິກາ ຫູພວກເຈົ້າໄປໃສ? ລາວແດງເຂົາດູຖູກວ່າເຈົ້າເປັນຂ້ອຍຂ້າອາເມລິກາ ເປັນຂີ້ຂ້າອາເມລິກາ ເຂົາເວົ້າ. ຂໍ້ນີ້ຄືພວກເຈົ້າບໍ່ຄຽດເນາະ. ບັດບາງເລື່ອງພູດສະແຕັມພວກເຈົ້າຄືຄຽດລະ. ບັດເຂົາດ່າວ່າເປັນຂ້ອຍຂ້າອາເມລິກາ ມິດຢູ່ປານຫອຍໄຂ່. ມິດຢູ່ປານຫອຍໄຂ່. ເຂົາບອກເຈົ້າເປັນໝາພານອາເມລິກາ ເຈົ້າໄປຢູ່ອາເມລິກາ. ບໍ່ມີປາກຈັກຄົນເລີຍ. ງຽບ. ບໍ່ກ້າຕອບໂຕ້. ສະບາຍດີທັບທິມ. ແລະເຂົາວ່າຄົນລາວເຮົານີ້ບໍ່ມີແຜ່ນດິນຢູ່ ເຂົາເວົ້າ ຈະໄປຢູ່ອາເມລິກາ ເປັນໝາພານອາເມລິກາ ບໍ່ເສຍປຽບບໍ? ຂະໜາດບັກເສືອທີ່ມາຕໍ່ຕ້ານພວກເຮົານີ້ນະ ກໍມາເປັນໝາພານອາເມລິກາຢູ່ໃນອາເມລິການີ້ ມາອາໄສດິນອາເມລິກາຢູ່. ລູກນ້ອງມັນ ໝູ່ມັນ ພວກມັນ ຢູ່ໃນເມືອງລາວພ້ອມມັນ ເພາະວ່າມັນວ່າພວກເຮົານີ້ເປັນໝາພານອາເມລິກາ. ລຸງໂຮງໝໍຢູ່ສະຫວັນນະເຂດ ໂຮງໝໍ 109 ທະຫານ ປະຊາຊົນເຂົ້າບໍ່ໄດ້. ມັນຊິເຂົ້າໄດ້ຈັ່ງໃດ? ມັນບໍ່ມີເງິນແລ້ວ ດຽວນີ້ມັນບໍ່ມີຢາແລ້ວ. ບໍ່ມີຢາແລ້ວ ມັນທຸກມັນຍາກແລ້ວເດີ. ດັ່ງນັ້ນແຫຼະພີ່ນ້ອງ ລູກຫຼານລາວທີ່ຕາບອດຫູໜວກຄູ່ມື້ນີ້ ຍ້ອນວ່າຜູ້ໃຫຍ່ ພໍ່ແມ່ມັນບໍ່ໄດ້ສິດສອນລູກຕົວເອງ, ປ່ອຍໃຫ້ລູກຕົວເອງໄປຮຽນເອົາລັດທິອຸບາດ, ປ່ອຍໃຫ້ລູກຕົວເອງໄປຖືກເຂົາຕົວະເຂົາຫຼອກ, ປ່ອຍໃຫ້ລູກຕົວເອງໂງ່. ຟັງຄວາມຫຼອກລວງຂອງລັດຖະບານ, ຟັງຄວາມຕົວະຍົວະຂອງລັດຖະບານທີ່ອຽງຂ້າງເຂົາບັກປູຕິນ, ອຽງຂ້າງເຂົາຣັດເຊຍ. ນີ້ ດັ່ງນັ້ນພວກມັນຈຶ່ງຫູໜວກຕາບອດ, ມັນບໍ່ຮູ້ຄວາມຈິງເລີຍ. ດັ່ງທີ່ມາຖຽງພວກເຮົາຢູ່ໃນຫ້ອງທີ່ເຮົາລົມກັນນີ້ນະ, ບໍ່ຮູ້ຫຍັງເລີຍ, ບໍ່ເຂົ້າໃຈຫຍັງເລີຍ, ຕາບອດຫູໜວກ. ຄັນຊິເຂົ້າໃຈກໍແມ່ນວ່າພວກທີ່ມາເມືອງໄທ ກັບພວກທີ່ມີຄວາມຮູ້ຫຼາຍກວ່າ ເຂົາໄດ້ໄປເມືອງນອກເມືອງນາ, ເຂົາໄດ້ເຫັນ, ເຂົາໄດ້ຮູ້ຄວາມຈິງ, ເຂົາຊິເຫັນ, ເຂົາຊິຮູ້. ອັນນີ້ແມ່ນສາເຫດມາຈາກໂຮງຮຽນ, ມາຈາກການສິດສອນ, ປູກຝັງ, ເຂົາຮ້ອງວ່າປູກຝັງ. ແມ່ນບໍ່ນ້ອງທະນະພອນ? ແມ່ນເລື່ອງຄ່າປູກຝັງ, ຄ່ານິຍົມຂອງລັດຖະບານ. ນີ້ນະໂຍບາຍ, ລັດຖະບານອອກນະໂຍບາຍໃຫ້ຄ່າປູກຝັງ ໃຫ້ເປັນນົກອີແກ້ວແບບນີ້, ສອນໃຫ້ເປັນນົກອີແກ້ວ, ໃຫ້ເວົ້າຕາມ, ໃຫ້ຣີເປດຕາມ, ບໍ່ມີແນວອື່ນ. ຄັນນົກອີແກ້ວສອນແນວໃດ ມັນກໍວ່າແນວນັ້ນ. ເດັກນ້ອຍລາວກາຍເປັນນົກອີແກ້ວ, ປາກກ້ຽງເວົ້າຄື. ພັກລັດສະຫຼາດສ່ອງໃສ, ພັກລັດເກັ່ງ, ພັກລັດທຳຄວາມຈະເລີນ. ເວົ້າໄປຢ່າງອື່ນບໍ່ໄດ້, ຕ້ອງເວົ້າເປັນນົກອີແກ້ວ. ເຂົາເວົ້າແບບນີ້ ມັນຈັ່ງເປັນແບບນີ້ເນາະ. ອັນນີ້ມັນເປັນຍ້ອນວ່າການປູກຝັງຄ່ານິຍົມ, ບໍ່ໃຫ້ໃຊ້ຫົວຄິດ, ບໍ່ໃຫ້ໃຊ້ປັນຍາ, ບໍ່ໃຫ້ໄປເບິ່ງແນວອື່ນ. ແຖວຫຼັງຈາກປົດປ່ອຍລາວສຳເລັດ, ມັນຂຽນປະຫວັດສາດໃໝ່, ເດັກນ້ອຍເກີດໃໝ່ກໍຫຼົງເຊື່ອບົດຮຽນຕາມເຂົາຂຽນຂຶ້ນ. ແມ່ນ, ອັນນີ້ແມ່ນ ຖືກຕ້ອງນ້ອງທະນະພອນ. ແມ່ນຍ້ອນເຂົາເສກສັນປັ້ນແຕ່ງຂຶ້ນ, ເຂົາບໍ່ໃຫ້ມີຫົວຄິດ, ເຂົາບໍ່ໄດ້ໃຊ້ສະໝອງ. ໃນຕ່າງປະເທດເຂົາບໍ່ໄດ້ສອນໃຫ້ເປັນແບບນັ້ນ. ໃນປະເທດທີ່ເປັນປະຊາທິປະໄຕນີ້ ເຂົາໃຫ້ເຈົ້າຮຽນດ້ວຍຕົວເອງ. ເຂົາຈັບອັນໃດອັນໜຶ່ງມາວາງລົງ ແລ້ວໃຫ້ເຈົ້າໄປຊອກ, ໃຫ້ເຈົ້າມີຜົນຕອບອອກມາວ່າແມ່ນຫຍັງອັນນີ້. ການຮຽນໃນຕ່າງປະເທດຕ່າງ, ໃຫ້ເຈົ້າໃຊ້ສະໝອງເຈົ້າເອງ, ໃຊ້ປັນຍາເຈົ້າເອງ. ຕອບຂໍ້ໃດກໍໄດ້. ໜຶ່ງສົມໜຶ່ງເປັນສອງ, ສາມລົບໜຶ່ງກໍເປັນສອງ. ເຂົາໃຫ້ເຈົ້າເປັນໄດ້, ເຂົາເຈົ້າຊອກໄດ້, ໃຫ້ມັນອອກມາເລກສອງເທົ່ານັ້ນ. ນີ້ ເຂົາໄດ້ແຕ່ເອົາຜົນອອກມາ ຖືກເບິດທຸກແນວ, ຂໍແຕ່ເຈົ້າມີສະຕິປັນຍາ. ດັ່ງນັ້ນໃນລາວນີ້ ທາງດຽວ, ຫູດຽວ, ຄຳດຽວ, ຫົວຄິດຕົວດຽວ, ຖືກຫຼືຜິດກໍແມ່ນເວົ້າອັນດຽວຫັ້ນ. ຮອດມື້ຕາຍ, ຮອດ 50 ປີ, 50 ປີຂອງຄວາມຫາຍະນະ, 50 ປີແຫ່ງຄວາມອັບປະຍົດອົດສູ, 50 ປີແຫ່ງການກິນບ້ານໂກງເມືອງ, 50 ປີແຫ່ງຄວາມອະຍຸຕິທຳ, 50 ປີແຫ່ງຄວາມວິບັດ. ລັດທິອຸບາດວັນທີ 2 ທັນວາ ເປັນວັນທີ່ຄົນລາວເຈັບປວດ, ເປັນວັນທີ່ຄົນລາວແຕກແຍກ. ສະເຫຼີມໄຊ, ມື້ນີ້ເຮົາຂໍຝາກຄວາມເຖິງໂຕ ທີ່ໂຕຄິດວ່າຊິໄດ້ຂຶ້ນມາເປັນນາຍົກຫັ້ນນະ, ໂຕປ່ຽນປະເທດຊະ, ໂຕປະຕິຮູບປະເທດຊະ. 50 ປີທີ່ພວກໂຕລົ້ມເຫຼວ, 50 ປີທີ່ຄົນລາວອົດສູ, 50 ປີທີ່ຄົນລາວຕົກທຸກໄດ້ຍາກ, 50 ປີທີ່ຄົນລາວຖືກລ້າງສະໝອງ. ເປີດປະເທດຊະ. ເຮົາຈະລົດຄວາມເປັນປໍລະປັກກັບໂຕລົງ. ເຮົາຈະພະຍາຍາມຮ່ວມມືໃຫ້ຄົນລາວນີ້ສາມັກຄີກັນ. ສະບາຍດີຫຼານພອນໄຊ. ດັ່ງນັ້ນໃຫ້ໂຕປ່ຽນ, ໃຫ້ໂຕປະຕິຮູບການປົກຄອງ, ໃຫ້ໂຕເຂົ້າສາກົນຊະ. ແກ້ລັດຖະທຳມະນູນໃຫ້ເປັນປະຊາທິປະໄຕຊະ. ລົດຄວາມຄຽດແຄ້ນ, ລົດຄວາມເຈັບປວດໃນອະດີດ 50 ປີ ບາດແຜເຫຼົ່ານັ້ນ, ໃຫ້ໂຕພະຍາຍາມປົວແປງບາດແຜຊະ. ອັນນີ້ເປັນຄຳສັ່ງສຸດທ້າຍ, ເປັນຄວາມຮຽກຮ້ອງສຸດທ້າຍ. ເຮົາຈະໃຫ້ໂອກາດໂຕ.